ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ຊິມາແບ່ງປັນຄວາມຮູ້ກ່ຽວກັບເລື່ອງແຂ້ວ, ກ່ຽວກັບເລື່ອງໄມ້ສີຟັນ, ກ່ຽວກັບເລື່ອງຢາສີຟັນ. ໂອເຄ ພໍ່ແມ່ພີ່ນ້ອງ, ຄວາມສຳຄັນທີ່ວ່າເຮົາເບິ່ງແຍງ ເທກເຄຍແຂ້ວເຮົາ, ຂ້າພະເຈົ້າຊິແບ່ງປັນວິທີແນວໃດ? ແຂ້ວຂ້າພະເຈົ້າໝົດປາກ ມີແຕ່ເຫຼັ້ມດຽວແມ່ນແຂ້ວປອມ. ແຂ້ວປອມນີ້ບໍ່ແມ່ນວ່າແຂ້ວແມງແລ້ວໃສ່ແຂ້ວປອມ, ແມ່ນຍ້ອນວ່າແຂ້ວຂ້າພະເຈົ້າມັນແຕກ, ຍ້ອນວ່າຂ້າພະເຈົ້າກິນຂອງແຂງ ແລະ ບັງເອີນໂຕນັ້ນມັນແຕກ, ຈຳເປັນຕ້ອງໄດ້ໄປໃສ່ແຂ້ວປອມ. ພໍ່ແມ່ພີ່ນ້ອງ ຈື່ມ້ຽນ ພໍ່ແມ່ພີ່ນ້ອງ, ຄົນເຮົາຕອນສະໄໝແຕ່ກີ້ ເວົ້າງ່າຍໆເນາະ ຢູ່ເມືອງລາວນະ ບໍ່ມີໃຜແນະນຳ ແລະ ມີແຕ່ຖູແຕ່ແຂ້ວ. ອັນນີ້ລະບໍ່ຖືກ. ຕັ້ງແຕ່ຂ້າພະເຈົ້າມາອາເມລິກາ ຂ້ອຍຮຽນຮູ້ວ່າ ວິທີເບິ່ງແຍງແຂ້ວເຮົາ ເທກເຄຍແຂ້ວເຮົາແນວໃດ. ເພາະຈັ່ງຊັ້ນ ເລີ່ມຕົ້ນ ພໍ່ແມ່ພີ່ນ້ອງ ມາເວົ້າເລື່ອງປະຫວັດໜ້ອຍໜຶ່ງ ວ່າໄມ້ສີຟັນມັນມາແນວໃດ. ຕອນ 1498 ໄມ້ສີຟັນເລີ່ມແຕ່ຈີນແດງ ພໍ່ແມ່ພີ່ນ້ອງ. ຈີນແດງສະໄໝນັ້ນເຂົາໃຊ້ໄມ້ໄຜ່ມາເຮັດເປັນໄມ້ສີຟັນ ເປັນຝອຍໆ ກໍຄືກັນກັບປັດຈຸບັນນີ້ ແຕ່ວ່າມັນບໍ່ແມ່ນພລາສຕິກ ແມ່ນເປັນໄມ້ໄຜ່ເອົາ. ກ່ອນໜ້າຈີນແດງເຂົາເຮັດແນວໃດ ທີ່ວ່າເບິ່ງແຍງແຂ້ວ ບໍ່ໃຫ້ແຂ້ວແມງ? ເຂົາເອົາເກືອ ພໍ່ແມ່ພີ່ນ້ອງ ເອົາເກືອ ແລ້ວຈ້ຳໃສ່ມື ແລ້ວກະຖູໆແນວນີ້ນະ ກໍໄດ້ຜົນ. ແຕ່ວ່າ you know ຫຼາຍປີຜ່ານໄປ ຄົນເຂົາກໍຕ້ອງປະດິດແນວທັນສະໄໝອອກເນາະ. ເພາະຈັ່ງຊັ້ນ 1498 ເລີ່ມມີໄມ້ສີຟັນ. ບາດນີ້ເລີ່ມແທ້ໆ ໄມ້ສີຟັນແນວນີ້ນະ ແມ່ນ 1938 ພໍ່ແມ່ພີ່ນ້ອງ ຢູ່ອັງກິດເຂົາເລີ່ມປະດິດອອກມາ. ໂອເຄ ແລ້ວຢາສີຟັນເດ ເລີ່ມຕົ້ນແມ່ນມາຈາກປະເທດອີຈິບ. ໂອເຄ ມາຈາກປະເທດອີຈິບ ຕອນ 1824 1824 ແລ້ວເລີ່ມທີ່ວ່າເອົາມາເຮັດຂາຍຢູ່ຕະຫຼາດແມ່ນ 1873 ເຂົາເອີ້ນວ່າໂຄເກດ. ບໍລິສັດນີ້ແມ່ນເລີ່ມຕົ້ນລະ ໂຄເກດ ພໍ່ແມ່ພີ່ນ້ອງ ໂຄເກດ. ໂອເຄ ແຕ່ວ່າເລີ່ມໂຕທີ່ວ່າຊິເປັນ ແຕ່ກີ້ມັນເປັນຈາ ເປັນກວດ ໃສ່ເປັນກວດແກ້ວ. ສຸດທ້າຍແມ່ນ 1892 ເຂົາຄ່ອຍມາປະດິດເປັນທູບ ເຫັນບໍ່? ເປັນທູບແນວນີ້ລະ. ໂອເຄ ເຈົ້າ ພໍ່ແມ່ພີ່ນ້ອງ ເບິ່ງແຍງແຂ້ວເຮົານີ້ ບາງຄົນເຂົາວ່າ ໂອ້ ຂ້ອຍບໍ່ຢາກໄປລ້າງແຂ້ວດອກ. ເພາະວ່າຫຍັງ? ເຂົາຊິຜັດ ຄືວ່າແຊ້ນນະ ແຂ້ວເຮົາໂດນມາມັນຊິບາງ ບາງແລ້ວມັນຊິແຕກ ຊິຫຍັງ. ພໍ່ແມ່ພີ່ນ້ອງ ອາເມລິກາ ປະເທດຈະເລີນ ເຂົາເອີ້ນວ່າ American Dental Association ADA ຖ້າບໍ່ມີຜົນ ເຂົາບໍ່ແນະນຳ ເຂົາບໍ່ເຮັດເປັນກົດ. ເພາະຈັ່ງຊັ້ນ ຢູ່ອາເມລິກາ ຖ້າຜູ້ໃດເຮັດວຽກ ບໍລິສັດເຂົາຈ່າຍໃຫ້ ປີໜຶ່ງໄປລ້າງແຂ້ວສອງເທື່ອ ແລ້ວໄປໃຫ້ໝໍແຂ້ວເຊັກເບິ່ງວ່າປາກເຮົາ ເປັນມີອັກເສບ ມີເປັນມະເຮັງຫຍັງບໍ່ ພໍ່ແມ່ພີ່ນ້ອງ. ຢ່າສູ່ປະໝາດ ຢ່າສູ່ມັກງ່າຍ ຢ່າສູ່ໄປຟັງຄົນອື່ນວ່າ ໂອ້ ຂ້ອຍໄປລ້າງແຂ້ວເລື້ອຍນີ້ ແຂ້ວຂ້ອຍຊິບາງ. ພໍ່ແມ່ພີ່ນ້ອງ ຜິດ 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 ໂອເຄ. ຕ້ອງໄປລ້າງປີໜຶ່ງ ແຕ່ລະ 6 ເດືອນ ເຂົາຈ່າຍໃຫ້ບໍລິສັດໂຮງງານຫັ້ນນະ ໂອເຄ. ຫຼາຍຄົນຂ້າພະເຈົ້າພາໄປຫາໝໍແຂ້ວ ເປັນນາຍພາສາ ເປັນແນວໃດ? ແຂ້ວເຫຼືອສອງສາມເຫຼັ້ມ ນອກນັ້ນແຂ້ວແມງຕ້ອງໄດ້ດຶງອອກ. ສຸດທ້າຍແນວໃດ? ໃສ່ແຂ້ວປອມ denture denture ໃສ່ແຂ້ວປອມ ໃສ່ແຂ້ວປອມ ມັນບໍ່ຄືນຳແຂ້ວແທ້ເດ້ ພໍ່ແມ່ພີ່ນ້ອງ. ແຂ້ວປອມເປັນແນວໃດ? ກັດຂອງແຂງອີ່ຫຍັງກໍບໍ່ໄດ້ ຫຍ້ຳແຂງກໍບໍ່ໄດ້ ມັນແຕກຈັກໜ່ອຍ ຊິໄດ້ໄປເຮັດໃໝ່ ລາຄາກໍບໍ່ຖືກ. ນັບວ່າປະກັນໄພແຂ້ວອອກແມ່ນບໍ່? ເຂົາມີແຕ່ອອກເທົ່າໃດໜຶ່ງ ເຂົາມີຈຳກັດ deductible ເຂົາເອີ້ນ ນອກຈາກນັ້ນຕ້ອງໄດ້ຈ່າຍເອງ. ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ ເບິ່ງແຍງແຂ້ວນີ້ ເຂົາເອີ້ນວ່າ dental hygiene ໂອເຄ. ບາດນີ້ຊິມາແນະນຳເລື່ອງໂຕນີ້ນີ້ນະ ພໍ່ແມ່ພີ່ນ້ອງ ເຂົາເອີ້ນຢາມ້ວນປາກ ມັນມີຫຼາຍຍີ່ຫໍ້ ແຕ່ວ່າຄອບຄົວຂ້າພະເຈົ້າມັກໃຊ້ໂຕນີ້. ເປັນຫຍັງຂ້ອຍວ່າຈັ່ງຊັ້ນ? ເພາະວ່າໂຕນີ້ມັນມີແອລກໍຮໍ ມີເຫຼົ້າ 90 ວ່າງ່າຍໆຊະ. ຕອນເຮົາມ້ວນປາກ ຢ່າສູ່ມ້ວນປາກຂ້າແມ່ພະຍາດ ຂ້າເຈີມ ເຂົາເອີ້ນຫັ້ນນະ 99 ເປີເຊັນ. ແຕ່ວ່າຕອນອົມມ້ວນປາກນະ ຕອນອົມນະ ຢ່າສູ່ອົມໂດນຫຼາຍ ເພາະວ່າມີຜູ້ຍິງຄົນໜຶ່ງ ພໍ່ແມ່ພີ່ນ້ອງ ເພິ່ນບໍ່ອ່ານ ເຂົາວ່າໃຫ້ອົມປະມານ 30 ວິນາທີຫານາທີໜຶ່ງ ເພິ່ນລະຄິດວ່າອົມໂດນຊິຂ້າແມ່ພະຍາດຫຼາຍເພີ່ມ ເພິ່ນລະອົມເປັນຫົວ 15 20 ນາທີ. ບາດນີ້ມາຈົ່ມວ່າປາກເພິ່ນເປັນຫຍັງມີແຕ່ເປັນເຈັບ ແລ້ວເປັນໜອງເປັນຫຍັງ ເພາະວ່າມັນອົມໂດນໂພດ. ເຂົາໃຫ້ອົມແຕ່ 30 ວິນາທີຫານາທີດຽວ. ເພາະຈັ່ງຊັ້ນ ອັນນີ້ແນ່ນອນ ຕ້ອງທຸກຄົນ. ບາດນີ້ຂ້າພະເຈົ້າຖາມເບິ່ງ ມ້ວນປາກກ່ອນ ຫຼືວ່າຖູແຂ້ວກ່ອນ ໂຕໃດມາກ່ອນ? ຟັງຄັກໆ ຕ້ອງມ້ວນກ່ອນ ຄ່ອຍມາຖູແຂ້ວ. ເພາະວ່າຫຍັງ? ຢາສີຟັນມັນມີຟລໍຣາຍ ຟລໍຣາຍປ້ອງກັນບໍ່ໃຫ້ແຂ້ວແມງ. ຖ້າຖູແຂ້ວກ່ອນແລ້ວມາອົມ ຟລໍຣາຍມັນກະຫາຍໄປບາດນີ້. ເພາະຈັ່ງຊັ້ນຕ້ອງອົມຢາ ອົມອັນນັ້ນນະ ມ້ວນໂຕນີ້ກ່ອນ ແລ້ວຄ່ອຍມາຖູແຂ້ວ. ແລ້ວພໍ່ແມ່ພີ່ນ້ອງ ສິ່ງໜຶ່ງສຳຄັນ ໄມ້ສີຟັນນຳໂຕໄຟຟ້າ ໂຕໄຟຟ້ານີ້ໃຊ້ໄດ້ຜົນຫຼາຍກວ່າໄມ້ເປັນໄມ້ເອົາ ເພາະວ່າໄມ້ເອົາ ລອງຄິດເບິ່ງ ໄມ້ນີ້ເຮົາຖູ 2 ນາທີ ແຕ່ວ່າອັນນີ້ບໍ່ເຖິງເຄິ່ງນາທີ ແລ້ວສອງມາ ໂຕນີ້ເຮົາບໍ່ຕ້ອງໃຊ້ແຮງ ໂຕອີເລັກທຣິກ ໃຊ້ໄຟ ໃຊ້ຖ່ານກໍໄດ້ ຫຼືວ່າໂຕຣີຊາຈເຈເບິນ ໂຕນີ້ມັນດີ ເຮົາມີແຕ່ໃສ່ໃນແຂ້ວແລ້ວປ່ອຍມັນໝູນເອົາ ໄດ້ຜົນຫຼາຍກວ່າ ສະອາດກວ່າ ພໍ່ແມ່ພີ່ນ້ອງ ສະອາດກວ່າໂຕລຸ້ນນີ້. ແມ່ນຢູ່ ອັນນີ້ແພງ ແຕ່ວ່າຄຸ້ມຄ່າ. ໂອເຄ ພໍ່ແມ່ພີ່ນ້ອງ ເພາະຈັ່ງຊັ້ນຕ້ອງໃຊ້ໂຕໄຟຟ້າດີກວ່າ. ຖ້າບັງເອີນຊິໃຊ້ໂຕໄມ້ເອົາ ເຂົາເອີ້ນວ່າທູດບຣັຊ ຕ້ອງໃຊ້ໂຕຊອບ ໂຕອ່ອນ ພໍ່ແມ່ພີ່ນ້ອງ. ຖ້າໂຕແຂງນີ້ໄປພັດນີ້ ມັນຊິເຮັດໃຫ້ກ້ຳເຮົາຫັ້ນນະ ແຂ້ວທາງເທິງເຮົາຊິບາງລົງ. ເພາະຈັ່ງຊັ້ນ ພະຍາຍາມຢ່າສູ່ໃຊ້ລຸ້ນນີ້ ຖ້າໃຊ້ກໍໃຊ້ຕົວຊອບ ດີທີ່ສຸດ ລົງທຶນຊື້ຕົວໄຟ ເຫັນບໍ່ ເຫັນບໍ່ ມັນແລ່ນຢູ່ເດ້ ມັນຄ້າຍໆວ່າ ມັນ vibration ມັນສັ່ນ ມັນບໍ່ໄດ້ອັນນັ້ນດອກ ງ່າຍດີ. ແລະ toothpaste ໂອເຄ ມັນມີຫຼາຍລຸ້ນ. ຖ້າຜູ້ໃດແຂ້ວນະ ມັກມື່ນ ສົມມຸດວ່າກິນຂອງເຢັນເນາະ ຫຼືວ່າກິນນ້ຳກ້ອນ ແລະມື່ນແຂ້ວແທ້ໆ ລຸ້ນນີ້ ເຂົາເອີ້ນວ່າ Sensodyne ລຸ້ນນີ້ມັນເຮັດໃຫ້ແຂ້ວເຮົາບໍ່ sensitive ເຮັດໃຫ້ເຮົາ ຕອນເຮົາກິນເຄື່ອງແລ້ວມັນບໍ່ມື່ນ. ເພາະຈັ່ງຊັ້ນ ໃຊ້ລຸ້ນນີ້ ບໍ່ແມ່ນມາໂຄສະນາຫຍັງ ບໍ່ແມ່ນ ຢາກມາແນະນຳຊື່ໆ ພໍ່ແມ່ພີ່ນ້ອງ. ແລ້ວຄືຂ້າພະເຈົ້າລະ ອີກອັນໜຶ່ງສຳຄັນທີ່ສຸດ ຂ້າພະເຈົ້າລືມເອົາອອກມາໃຫ້ເບິ່ງ ທີ່ວ່າໂຕເຊືອກ dental floss ເຂົາເອີ້ນນະ floss ມັນເປັນເຊືອກນະ ເຮົາກ່ຽວໃນສອງນິ້ວມືເຮົາລະ ເຮົາເຮັດໃນແຂ້ວ ແປວ່າເອົາ particle food particle ເພາະວ່າເຮົາກິນເຄື່ອງເນາະ ເຄື່ອງມັນໄປຕິດຢູ່ແຂ້ວທາງກາງເນາະ ຖ້າເຮົາໃຊ້ເຊືອກເນາະ ເຮັດໃຫ້ມັນອອກມາ ອັນນີ້ນະ ປ້ອງກັນບໍ່ໃຫ້ແຂ້ວແມງ. ຖ້າບໍ່ໃຊ້ໂຕນັ້ນນະ ໃຊ້ໝວດນີ້ກໍບໍ່ຮັບປະກັນ 100% ວ່າແຂ້ວຊິບໍ່ແມງ. ຕ້ອງໃຊ້ໂຕນັ້ນກ່ອນ ແລ້ວມາມ້ວນປາກ ມ້ວນປາກແລ້ວ ແລ້ວຄ່ອຍມາຖູແຂ້ວ. ໂອເຄ ເຂົ້າໃຈແລ້ວບໍ່ ພໍ່ແມ່ພີ່ນ້ອງ? ຖ້າຜູ້ໃດຍັງບໍ່ເຂົ້າໃຈ ກະລຸນາໂທຫາພໍ່ຕູ້ຈິມມີ ຍິນດີແນະນຳໃຫ້ຄຳຕອບ 479-207-0508 ເດີ ພໍ່ແມ່ພີ່ນ້ອງ. ຂໍກະລຸນາຢ່າງໜຶ່ງສຸດທ້າຍ ແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້, ບໍ່ໃຫ້ຄົນທີ່ວ່າຫຼົບແຂ້ວເໝິດ ໄປໃຊ້ແຂ້ວປອມ. ໂນ ມັນບໍ່ດີ. ເຮົາກໍຢາກແບ່ງປັນໃຫ້ຄວາມຮູ້ ໃຫ້ຄົນອື່ນຮຽນຮູ້ ໃຫ້ມີແຂ້ວໂຕແທ້ ໂຕອໍຣິຈິນໍ ກິນຫຍັງມັນຄ່ອຍອະລ່ອຍແຊບ ແມ່ນບໍ່ລະ? ໂອເຄ ເອົາ ຂອບໃຈ ພົບກັນໂອກາດໜ້າ ບາຍບາຍ.